ພາກັນຢູ່ສອງສາວມື້ນີ້ ຊິມາສອບຖາມຊີວິດການເປັນຢູ່ຂອງນ້ອງສາວລິ ໃຫ້ເລົ່າຕັ້ງແຕ່ຕົ້ນໆ ຕັ້ງແຕ່ຍັງນ້ອຍໆຈົນໃຫຍ່ ກັບນ້ອງສາວລອຍ. ເຫດຜົນໃດຈຶ່ງວ່າມາຢູ່ກັບນ້ອງສາວລອຍ ປານງົວຄູ່ປານນີ້ເນາະ? ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານທີ່ຮັບຊົມ ຜູ້ຫຼັກຜູ້ໃຫຍ່ທຸກຄົນເນາະ. ມື້ນີ້ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ແລະ ມາຖາມຊີວິດຂອງນ້ອງໆທັງສອງເນາະ. ມື້ນີ້ຊິມາສອບຖາມນ້ອງສາວລິ ມື້ນີ້ເນາະ. ນ້ອງສາວລອຍກໍໄດ້ສອບຖາມໄປແລ້ວໃນຄລິບວິດີໂອກ່ອນ. ເປັນເລີຍ ຄືເຮົານອນວ່າໆ. ເພິ່ນມີສະບາຍແດ່ ກິນຢາເຮົາແລ້ວກໍວ່າຢາກນອນວ່າຊັ້ນ ກໍເລີຍວ່າ ເອົາ ມາຖ່າຍຄລິບໃຫ້ FC ໄດ້ເຫັນໄດ້ຊົມນຳກັນກ່ອນ. ເອົາ ສະບາຍດີ ແນະນຳໂຕ FC ກ່ອນເອົາ. ສະບາຍດີ. ຊື່? ຂ້ານ້ອຍຊື່ລິ. ສະບາຍດີ ຊື່ນ້ອງລອຍ. ນ້ອງລອຍກັບນ້ອງລິ. ເອົາ ມື້ນີ້ຊິມາຖາມນ້ອງລິເດີ ມື້ນີ້ເດີ. ນ້ອງສາວລິ FC ເພິ່ນວ່າໃຫ້ເລົ່າຊີວິດການເປັນຢູ່ແດ່ ເຮັດແນວໃດຈຶ່ງໄດ້ມາຢູ່ກັບນ້ອງລອຍ ຫຼືວ່າເປັນລູກຝາແຝດບໍ່ ຫຼືວ່າແນວໃດ? ໄດ້ມາຢູ່ນຳແຕ່ນ້ອຍໆພຸ້ນບໍ່? ແມ່ນ. ເອົາ ເພິ່ນມາຢູ່ຕັ້ງແຕ່ຍັງນ້ອຍໆ. ດຽວເອົາຮູບຂຶ້ນເບິ່ງ ພໍ່ແມ່ພີ່ນ້ອງ ຕິ່ງຂຶ້ນໄປ. ໄດ້ເຫັນແລ້ວບໍ່? ອັນນີ້ຄືຮູບນ້ອງສາວລິກັບນ້ອງສາວລອຍ ແລ້ວກະທ້າວມຽງເນາະ ອີກຄົນໜຶ່ງ ກະຢູ່ນຳກັນຕັ້ງແຕ່ນ້ອຍໆພຸ້ນແຫຼະເນາະ. ຕັ້ງແຕ່ເຄີຍໄປຫາຂຸດຈີລໍ ຂຸດຫົວມັນນຳກັນບໍ່? ແມ່ນ. ໂອ້ ໄປຢູ່ນຳກັນຕັ້ງແຕ່ຍັງອາຍຸປະມານ 4-5 ປີ ປະມານນີ້ ພໍ່ແມ່ພີ່ນ້ອງເນາະ. ກະໄປຫາຂຸດຈີລໍ ຂຸດຫົວມັນເນາະ. ຊີວິດນີ້ກະລຳບາກຢູ່ ພໍ່ແມ່ພີ່ນ້ອງ. ເຮັດແນວໃດຈັ່ງຂຶ້ນມາຢູ່ພີ້ຊັ້ນນະ? ບັດຢູ່ທາງພໍ່ແມ່ເດ້ສະ? ຂຶ້ນມາຢູ່ພີ້ບໍ່? ສາວລອຍບໍ່ມີໝູ່ ແລ້ວກະຂ້ານ້ອຍຂຶ້ນມາຢູ່ນຳ. ໂອ້ ເພິ່ນໄດ້ຂຶ້ນມາຢູ່ນຳເນາະ. ແມ່ນ. ຂຶ້ນມາຢູ່ເປັນໝູ່ເປັນຄູ່ກັນ ພໍ່ແມ່ພີ່ນ້ອງເນາະ. ເຂົ້ານ້ຳຊຳປາເດ້? ເຂົ້ານ້ຳຊຳປາກະ ມັນບໍ່ຢາກພຽງພໍ ກໍເລີຍ ອໍ ກໍເລີຍຂຶ້ນມາຢູ່ພີ້ເນາະ. ແມ່ນ. ອໍ ເພາະວ່ານ້ອງກໍຫຼາຍຄົນເນາະ. ແມ່ນ. ຈັກຄົນກໍນ້ອງໂຕ? ນ້ອງຂ້ອຍຫ້າຄົນ. ຫ້າຄົນ ແລ້ວກໍມີເອື້ອຍອ້າຍອີກເນາະ. ອ້າຍສີ່ ອ້າຍສີ່ຄົນ. ແມ່ນ. ເອື້ອຍອີກ? ເອື້ອຍສອງ. ເອື້ອຍສອງ ນ້ອງ ເອື້ອຍສອງ ອ້າຍ ອ້າຍສອງ ອ້າຍສອງ ພໍດີເປັນສີ່ຄົນ ພໍ່ແມ່ພີ່ນ້ອງ. ເປັນນ້ອງສາວລອຍກະເປັນລູກຫຼ້າອ້າຍສາມຄົນນີ້ເນາະ. ກະຊິແຕກຕ່າງກັນໄປ ພໍ່ແມ່ພີ່ນ້ອງ. ເພິ່ນກໍເລີຍຕ້ອງມາສູ້ທົນຊີວິດສອງຄົນເນາະ ຢູ່ນຳກັນ ຫາຢູ່ຫາກິນ ເຄີຍກິນຫົວເຜືອກຫົວມັນ ກິນກະປູ ກິນກຸ້ງໄປແນວນັ້ນແຫຼະ. ຊີວິດການເປັນຢູ່ນີ້ ບໍ່ເຄີຍໄດ້ກິນອາຫານທະເລຊ້ຳແມ່ນບໍ່? ແມ່ນ ບໍ່ເຄີຍກິນ. ໂທ້ ມີເຄີຍກິນອາຫານທະເລຊ້ຳບາດນີ້. ສອງຄົນນີ້ ເອົ້າ ຊິມາຖາມນ້ອງສາວລອຍນີ້ ຄັນວ່າມີ FC ຫຼືວ່າເພິ່ນເຫັນນີ້ ເພິ່ນຢາກຖາມວ່ານ້ອງສາວລອຍຢາກກິນຫຍັງນີ້ ຊິຕອບວ່າແນວໃດ? ເອົາ ຢາກກິນ ອາຫານທະເລໃດ໋. ໂດຍ ຢາກກິນກຸ້ງທະເລ. ຢາກກິນກຸ້ງທະເລ. ເອົາ ນ້ອງສາວລິເດ້? ຢາກກິນປາໝຶກ. ຢາກກິນປາໝຶກ. ເຄີຍເຫັນຢູ່ບໍ່ປາໝຶກ? ກໍຢາກກິນປາໝຶກນະ. ເຄີຍເຫັນໃນໂທລະສັບ ແຕ່ວ່າບໍ່ເຄີຍເຫັນຕົວຈິງ. ເອົາ ໄມ່ເຄີຍເຫັນຕົວຈິງ. ແມ່ນ. ວ່າເຫັນເຂົາກິນກໍຊິມີອືນນ້ຳລາຍເອືອກໆພຸ້ນບໍ່? ກໍຄິດຢາກຫັ້ນແຫຼະເນາະ. ແມ່ນ. ເພາະວ່າເຮົາຢູ່ບ້ານປ່າບ້ານດົງ ພໍ່ແມ່ພີ່ນ້ອງ. ນີ້ ນ້ອງສາວເພິ່ນກະໄດ້ດຳລົງຊີວິດຢູ່ຮ່ວມກັນ ພໍ່ແມ່ພີ່ນ້ອງເນາະ ຮ່ວມກັນສອງຄົນ ແຕ່ວ່າຜູ້ນີ້ເປັນລູກນ້ອງເນາະ ຜູ້ນີ້ເປັນລູກເອື້ອຍ ພໍ່ແມ່ພີ່ນ້ອງ ກໍເລີຍເພິ່ນມາຢູ່ນຳກັນເນາະ ຢູ່ນຳກັນສອງຄົນ ແລ້ວກະຮັກແພງແບ່ງປັນກັນ ຈົນໃຫຍ່ມາຮອດ 10 ປາຍປີ ພໍ່ແມ່ພີ່ນ້ອງ. ເອົາ ວ່ານ້ອງສາວລິນີ້ໄດ້ເຄີຍໄປເຮັດລ້າເຮັດງານບໍ່? ເຄີຍໄປຢູ່. ໂອ້ ຢູ່ແຖວໃດ ວຽງຈັນບໍ່ ຫຼືກຸງເທບ? ເຄີຍໄປແຖວວຽງ ແລ້ວກະແຖວປາກຊ່ອງນີ້ແຫຼະ. ໂອ້ ປາກຊ່ອງລະຫານ້ຳນີ້ບໍ່? ແມ່ນ. ໂອ້ ວຽງຈັນເນາະ. ໂອ້ ໝາກໍຈັກເປັນພຸ້ນເນາະ. ເນາະ. ໂອ້ ເຄີຍໄປຮອດຕາວຽງເນາະ. ແມ່ນ. ນ້ອງສາວລິ ຕອນໄປເຮັດງານນີ້ເດ້ສະ ນາຍເຈາະນາຍຈ້າງເພິ່ນເຂົາກໍດີນຳຢູ່ບໍ່? ກະດີຢູ່. ອໍ ເຮັດງານນີ້ເປັນວັນບໍ່ ຫຼືເປັນເດືອນ? ເປັນເດືອນ. ອໍ ໄດ້ເດືອນເທົ່າໃດບັດນີ້? ເດືອນໜຶ່ງ 1.8 ລ້ານ. 1.8 ລ້ານ. ເອົາ ນ້ອງສາວລອຍຄືໄດ້ເດືອນໜຶ່ງ 2 ລ້ານປາຍຊະ? 2 ລ້ານປາຍບໍ່? ງານຕ່າງກັນ. ໂອ້ ງານຕ່າງກັນເນາະ. ນ້ອງສາວລີນີ້ເດືອນ 1.8 ລ້ານ. ແມ່ນ. ແຕ່ສູ້ຊີວິດ 30 ມື້. ແມ່ນ. ທຸກມື້ຕ້ອງໄດ້ເຮັດງານບໍ່? ໄດ້ເຮັດ. ອໍ ທຸກມື້ຕ້ອງໄດ້ເຮັດງານ. ໜັກບໍ່ງານ? ຍໍໜັກບໍ່? ກະໜັກແດ່. ອໍ ເຮັດງານກ່ຽວກັບຫຍັງຫັ້ນ? ເຮັດງານເຂົ້າປຸ້ນ. ງານເຂົ້າປຸ້ນເນາະ. ແມ່ນ. ເປັນຜູ້ຍິງ ໄດ້ຍໍໄດ້ຍົກໄດ້ຫາມແມ່ນບໍ່? ແມ່ນ. ໂອ້ ຍໍຍົກຫາມ 30 ມື້ ໄດ້ເງິນເດືອນ 1.8 ລ້ານ. ແມ່ນ. 1.8 ລ້ານນີ້ກະເປັນເງິນບາດກະ 1,100 ກະຕໍ່ 600,000 670,000 ພໍ່ແມ່ພີ່ນ້ອງເນາະ ກະຊິປະມານ ຮອດບໍ່ 3,000 3 6 18 ເນາະ 3,000 ພໍ່ແມ່ພີ່ນ້ອງ ປະມານນີ້ ແມ່ນບໍ່? ຖືກຢູ່ບໍ່ ພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານ? ອັນນີ້ຄືຊີວິດນ້ອງສາວລີເນາະ ເພິ່ນກະ ໂອ້ ສູ້ທົນກັນມາຕັ້ງແຕ່ດົນນານພຸ້ນໄດ໋ ພໍ່ແມ່ພີ່ນ້ອງ ຈົນຮອດປັດຈຸບັນນີ້ເນາະ ການດຳລົງຊີວິດຂອງເພິ່ນກະ ໂອ້ ແຕ່ວ່າເພິ່ນນະຢາກກິນປາໝຶກ ນ້ອງສາວລີ ແຕ່ວ່ານ້ອງສາວລອຍນີ້ເພິ່ນຢາກກິນກຸ້ງບາດນີ້. ອ້າວ ເຮັດແນວໃດບາດນີ້? ເອົາ ຝາກພໍ່ແມ່ພີ່ນ້ອງ FC ນີ້ແຫຼະ ຊ່ວຍຮັບຊົມເບິ່ງຄລິບນ້ອງໆເນາະ. ມື້ນີ້ກໍມາຮູ້ຈັກກ່ຽວກັບນ້ອງສາວລອຍກັບນ້ອງສາວລີ. ຄັນຢູ່ບ້ານນີ້ກໍຄືກິນແຕ່ແກງໜໍ່ໄມ້ເນາະ ແກງໜໍ່ໄມ້ ແກງເຫັດ ໄປຈັ່ງຊັ້ນແຫຼະ ພໍ່ແມ່ພີ່ນ້ອງ. ຊີວິດການເປັນຢູ່ຂອງນ້ອງໆໃນເຂດຊົນນະບົດເນາະ. ມື້ໜ້າ ຫຼືວ່າວິດີໂອໜ້າ ບ່າວບາງຊິມາໃຫ້ເພິ່ນເຮັດຢູ່ເຮັດກິນສູ່ກິນ. ເພິ່ນເລີຍນີ້ເຮັດກິນເປັນເນາະ ສອງຄົນນີ້ ເຮັດນຳກັນ ເຮັດນຳກັນ. ຜູ້ນີ້ແກງໜໍ່ໄມ້ເປັນບໍ່ ນ້ອງສາວລີ? ເປັນຢູ່ ເປັນຢູ່. ແມ່ນ. ແຕ່ຊິແຊບຫຼືບໍ່ແຊບ ໃຫ້ FC ມາຊິມເບິ່ງ ມາຕັດສິນໃຈເບິ່ງເນາະ. ນ້ອງສາວລອຍນີ້ເດ້ ແກງໜໍ່ໄມ້ ເປັນມີປານເລີ ເປັນມີປານເລີເນາະ ແຕ່ວ່າເຮັດໄດ້. ໂດຍ. ແກງໜໍ່ໄມ້ ແກງປາ ແກງເຫັດໄດ້ແມ່ນບໍ່? ໄດ້. ເຮັດຢູ່ເຮັດກິນເປັນ ພໍ່ແມ່ພີ່ນ້ອງ. ນ້ອງສາວທັງສອງຄົນກໍໄດ້. ໂອ້ ຈະປະມານນີ້ເດີພໍ່ແມ່ພີ່ນ້ອງ. ແຕ່ວ່າອ້າຍຂອງນ້ອງສາວລີນີ້ເດ້ ໄປເຮັດລາເຮັດງານໝົດບໍ່? ໄປເຮັດງານ. ອໍ ເພິ່ນໄປເຮັດງານ ສອງຄົນ ຢູ່ໃນເມືອງໃຫຍ່ພຸ້ນແຫຼະ ວຽງຈັນພຸ້ນແຫຼະ ພໍ່ແມ່ພີ່ນ້ອງ. ຮອດຍາມກ່ຽວເຂົ້ານີ້ເພິ່ນກໍຊິມາອີກແລ້ວນີ້ເນາະ. ແມ່ນລະ ຂ້ອຍກໍຍັງບໍ່ຮູ້ ຍັງບໍ່ຮູ້ວ່າເພິ່ນຊິມາບໍ່. ແມ່ນ. ອໍ ແຕ່ວ່ານ້ອງສາວລີນີ້ແມ່ນວ່າກັບນ້ອງສາວລອຍນີ້ຕ້ອງໄດ້ກ່ຽວເຂົ້າກ່ຽວນ້ຳເນາະ. ແມ່ນ. ເພິ່ນກໍຊິຢູ່ກ່ຽວເຂົ້າກ່ຽວນ້ຳນຳກັນອີກເທື່ອໜຶ່ງ ພໍ່ແມ່ພີ່ນ້ອງເນາະ ເພື່ອວ່າໃຫ້ພໍ່ແມ່ແບ່ງເບົາພາລະໄດ້. ເອົ້າ ໃຜຢາກເຫັນຄວາມຄືບໜ້າຂອງນ້ອງສາວລອຍກັບນ້ອງສາວລີ ມື້ໜ້າຊິພາມາໃຫ້ເບິ່ງເນາະ. ນ້ອງສາວລີກໍກຳລັງຊິໄດ້ ພໍ່ເພິ່ນກຳລັງຊິໄດ້ເຮັດເຮືອນເຮັດຊານ ແຕ່ນ້ອງສາວລອຍນີ້ເດ້ ເຫັນແຕ່ເສົາ ມີແຕ່ເສົາ ໄດ້ແຕ່ມູນແມ່ ເພິ່ນວ່າມູນແມ່ໃຫ້ຕັ້ງເສົາໄວ້ເນາະ ແຕ່ວ່າຍັງບໍ່ທັນໄດ້ສານຕໍ່ ພໍ່ແມ່ພີ່ນ້ອງເນາະ ເພາະວ່ານ້ອງສາວເພິ່ນກະໄດ້ເງິນມື້ລະ 100 200 ມັນກະຊິບໍ່ພໍໄດ້ເຮືອນດອກ ພໍ່ແມ່ພີ່ນ້ອງ ຄັນແບບນີ້ເນາະ. ແຕ່ນ້ອຍເພິ່ນຊິເສຍວຽກບ້ານການເມືອງອີກນະ ມື້ໜ້າຊິມາຣີວິວໃຫ້ເບິ່ງເນາະ ວ່າບ້ານຊ່ອງປ່ອງໄຄເນາະ ເຮືອນຊານເປັນຈັ່ງໃດເນາະ. ອັນນີ້ກໍຄືໄດ້ມາສອບຖາມນ້ອງໆເນາະ ໃນການເຄີຍກິນອາຫານທະເລບໍ່ເນາະ ການດຳລົງຊີວິດຕັ້ງແຕ່ປັດຈຸບັນ ຈຶ່ງໄດ້ມາເປັນຄູ່ກັນແບບນີ້ເນາະ ເຮັດແນວໃດແດ່ນະ FC ກໍຊິໄດ້ຮູ້ຈັກກັນແລ້ວເນາະ. ຖ້າວ່າມີຜູ້ບ່າວຜູ້ແຜວຝັ່ງໄທຊິມາແອ່ນມາລົມນີ້ເດ້ຊະ ຊິເວົ້າຊິແອ່ນຊິລົມນຳເພິ່ນຢູ່ບໍ່? ເອົ້າ ຄັນສົມມຸດວ່າເພິ່ນຢາກມາຫຼິ້ນນຳແລ້ວນີ້ ຢາກມາຢ້ຽມມາຢາມນ້ອງສາວລອຍກັບນ້ອງສາວລີ ກໍມາໄດ້ ມາໄດ້ເນາະ. ແມ່ນ. ເພາະວ່າຊຸເພິ່ນກະ ບາງມື້ຊຸເພິ່ນກະຢູ່ບ້ານ ບາງມື້ກະໄປລ້ຽງງົວເດ້ຊະ FC ເພິ່ນຊິເຫັນຈະບໍ່ບາດນີ້? ໄປນຳ ໄປນຳ ຍ່າງໄປນຳແມ່ນບໍ່? ເອົາ ຊຸເພິ່ນເປັນຜູ້ເຖົ້າເດ້ຊະ ຍ່າງໄປນຳ ໂອ້ຍ ຕາຍຄັກບາດນີ້ ເພິ່ນກະຊິເຈັບແຂ້ງເຈັບຂາແລ້ວບາດນີ້ ຍ່າງໄປຕາມໂຄກບໍ່ໄດ້ພີ່ນ້ອງເນາະ ກະຊິປະມານ 7 8 9 ຫຼັກພຸ້ນແຫຼະ ຍ່າງຕະໜ້ອຍຕະໜ້ອຍ ສອງເອື້ອຍນ້ອງຊຸເພິ່ນຍ່າງໄປເນາະ. ແຕ່ວ່ານ້ອງສາວລອຍນີ້ເປັນເອື້ອຍເດີ ຜູ້ນ້ອງສາວລິນີ້ເປັນນ້ອງນະ. ບາງຄົນບາງທ່ານອາດຈະມີຮູ້ຈັກ ນີ້ ຜູ້ນຸ່ງເສື້ອແດງນ້ອງສາວລອຍ ຜູ້ນຸ່ງເສື້ອດຳນ້ອງສາວລິເນາະ. ເອົາ ປະມານນີ້ແຫຼະ ວິດີໂອໜ້າພໍ້ກັນເມີ. ຄລິບນີ້ມາສອບຖາມນ້ອງໆ. ເອົາ ຍົກມືຂຶ້ນ ຂອບບຸນຂອບຄຸນ FC ແດ່ເດີ. ຂອບບຸນຂອບຄຸນພໍ່ລຸງແມ່ປ້າຫຼາຍໆເດີ ທີ່ຮັບຊົມເບິ່ງຄລິບວິດີໂອລູກຫຼານ. ເອົາ ນ້ອງສາວເພິ່ນກະດີມົກດີໃຈ ພໍ່ແມ່ພີ່ນ້ອງຮັບຊົມເບິ່ງ. ຖ້າວ່າຢາກໃຫ້ເພິ່ນກິນອາຫານທະເລກະເບິ່ງໂຄສະນາໃຫ້ເພິ່ນແດ່ເດີພີ່ນ້ອງເດີ. ດຽວເງິນເດືອນຮອດເກນມື້ໃດ ພໍຊື້ປາໝຶກກະຊິຊື້ປາໝຶກ ພໍຊື້ກຸ້ງກະຊິຊື້ກຸ້ງ ພໍຊື້ລາບເທົາກະຊິຊື້ລາບເທົາມາສູ່ກິນ ພໍ່ແມ່ພີ່ນ້ອງ. ເອົາ ໄປແລ້ວ ພໍ່ແມ່ພີ່ນ້ອງ ສະຫວັດດີຄັບ. ຂອບບຸນຂອບຄຸນອີກເທື່ອໜຶ່ງທີ່ຮັບຊົມ ແລະ ເບິ່ງໂຄສະນາໃຫ້ນ້ອງໆ. ຄລິບໜ້າພໍ້ກັນເມີ. ຄລິບນີ້ສະບາຍດີ.